ກັບຕອນນີ້ເລີຍນະ. ສວດອັນນັ້ນແລ້ວກໍກັບແລ້ວເນາະ ກໍຖືວ່າມາຮອດມາເຖິງ ມາສົ່ງສະການແມ່ເດືອນແສນທະວີສຸກ ຈົນຮອດທີ່ຮອດທາງແລ້ວເດີ ບາດນີ້ເດີ. ເອົາ ແນວໃດກະຢູ່ຕາມອັນນັ້ນໃສ່ເນາະ ພີ່ນ້ອງເນາະ. ມັນບໍ່ຈັກຄວາມນະລູກ ຄືບອກມັນກໍບໍ່ບອກນະ. ເອົາຕາມຮີດຕາມຄອງ ຊົນຊະກ່ອນ ຕຳຊະກ່ອນ ນັບໜຶ່ງໄປຮອດສາມເທື່ອ. ຕີນໄປທາງພຸ້ນ ຫົວໄປທາງພີ້ ເຮັດໃຫ້ຖືກຕາມຮີດຕາມຄອງ ບ້ານເມືອງຈົ່ງບໍ່ເສົ້າບໍ່ໝອງ ບ້ານເມືອງຈົ່ງຢູ່ດີມີແຮງ. ຄືຄົນເຮົາຜູ້ທີ່ຍັງປະຕິບັດກັນໄດ້ ກໍຖືວ່າດີ. ທຸກຢ່າງກໍຄືການຕົກລົງເຫັນດີເຫັນພ້ອມກັນເບິດ ມັນຈຶ່ງຢູ່ດີກິນດີເນາະ ພີ່ນ້ອງເນາະ. ເພິ່ນວ່າຮີດບໍ່ໃຫ້ໝອງ ຄອງບໍ່ໃຫ້ເສົ້າ ບໍ່ໃຫ້ປະ ສິ່ງທີ່ປະກໍປະ ສິ່ງບໍ່ປະກໍ ໂຕໃດມັນຈຳເປັນເຮົາກໍບໍ່ປະ. ເຮົາເອງເປັນຜູ້ນຳໃຊ້ ເວົ້າເລື່ອງຮີດຄອງປະເພນີ ລະແມ່ນພວກເຮົາ ຜູ້ເຖົ້າຜູ້ແກ່ ນຳພາບອກເລົ່າລູກຫຼານຜູ້ທີ່ເກີດມາໃຫຍ່ລຸນວ່າບ້ານເຮົາເຮັດແບບນີ້. ເຖິງເວລາໃຜຊິຮຽນຮູ້ມາແຕ່ໃສກໍຊ່າງ ມັນຕ້ອງປະບໍ່ໄດ້ ກໍຄືຮີດ 12 ຄອງ 14 ຮີດຄອງປະເພນີຂອງປູ່ຍ່າສັງກະສີເຮົາເນາະ ປູ່ຍ່າຕາຍາຍເຮົາພາເຮັດພາທຳມາ. ໂຕນີ້ສຳຄັນທີ່ສຸດເນາະ ພີ່ນ້ອງເນາະ. ແນວໃດກໍໃຫ້ຍຶດໝັ້ນຖືໝັ້ນໄວ້ ເພື່ອວ່າຄວາມຢູ່ດີມີແຮງ ຄວາມຢູ່ສະບາຍກິນສະບາຍ ເຮັດບໍ່ຖືກກໍຂັດຂ້ອງນະ ພີ່ນ້ອງເນາະ. ຄຳວ່າຂັດຂ້ອງກໍຄືບໍ່ສະບາຍໃຈຫັ້ນແຫຼະ ເດ້. ເພາະວ່າຮີດເຮົາມັນຕີນນ້ອຍ ໂຕນີ້ຕ້ອງເອົາລົງລຸ່ມເດີ. ເອົາ ບໍ່ພ້າວບໍ່ຟັງ ເຮັດໃຫ້ລະອຽດລະອໍ ເດີນເສີນ ໂຕນີ້ມື້ນີ້ ເດີນເສີນ ເດີນເສີນຫຍັງແຮະ ສົບສົ່ງສະການ ເດີນເສີນ ໜາຫຼ້າປິກວະ. ຈັກຄົນ ຍັງມີອີກຜູ້ໜຶ່ງບໍ່ ຈະຄ່ອຍແມ່ນຈິດນະ. ຈັກແຫຼະ ດຽວຖາມຈານກ້ອງນະ. ຂັ້ນຕອນເນາະ ງານສົບຂອງພວກເຮົາຊິມີຢູ່ສາມ ເດີນແລ້ວມີຜູ້ໃດແດ່? ຂັ້ນຕອນທີໜຶ່ງ ເດີນເສີນ ສົມຈິດ ຄ່າວໆຂອງແມ່ ຫຼ້າ ໜາ ປິກ ໃຜອີກ? ເດີນເນາະ ມາໃຫ້ພີ່ນ້ອງເຮົາໄດ້ຟັງໄດ້ຮູ້ ທີ່ໄປທີ່ມາ ເດີນນີ້ເປັນເອື້ອຍເສີນນີ້ບໍ່? ຫຼານບ້ານເມືອງ ນ້ອງວະ ເສີນເດີນຕິ ເຈົ້າຄ່ອຍຈິດ. ການມອບຜ້າບັງສຸກຸນ ສຸດທ້າຍກໍຊິເປັນ ຍິງສາມຊາຍສາມ ການໃຫ້ພອນເນາະ. ຊຸດທີສອງ ທຳພິທີທາງດ້ານສາສະໜາ. ຂໍສະແດງຄວາມຮັກແພງນັບຖືບັນດາແຂກຍາດຕິພີ່ນ້ອງເຮົາທີ່ໄດ້ສະຫຼະເວລາມາຮ່ວມໃນງານຊາປະນະກິດສົບຂອງແມ່ເດີນ ແສນທະວີສຸກ ຂອງພວກເຮົາໃນຄັ້ງນີ້ເນາະ. ຊ່າງຕັດຜົມ ຂ້າກໍຈະໄດ້ຂໍອະນຸຍາດເຂົ້າສູ່ບົດສະດຸດດີ ຫຼືວ່າປະຫວັດຫຍໍ້ເນາະ ຂອງແມ່ເດີນ ແສນທະວີສຸກ. ກ່ອນອື່ນຂໍນ້ອມນະມັດສະການພະເຖລານຸເຖລະ, ຂໍນັບຖືການນຳພັກລັດທີ່ເຄົາລົບ, ຂໍນັບຖືການນຳອຳນາດການປົກຄອງເຖົ້າແກ່ແນວໂຮມທີ່ໄດ້ມາຮ່ວມ ນະ ສະຖານທີ່ແຫ່ງນີ້. ຂໍສະແດງຄວາມຮູ້ບຸນຄຸນແດ່ພະສົງສາມະເນນ ຊາວມາກໜ້າຫຼາຍຕາທີ່ໄດ້ມາຮ່ວມໃນງານຊາປະນະກິດສົບຂອງແມ່ເດີນ ແສນທະວີສຸກ ໃນຄັ້ງນີ້ທີ່ເຄົາລົບ. ແມ່ເສີນ ແສນທະວີສຸກ ເກີດເມື່ອວັນທີ 5 ເສີນ ໃສ່ ຍາຍເສີນຢູ່ໃສ? ຍາຍເສີນ ເດີນກໍບໍ່ເດີນຫວາ. ກຳເນີດໃນຊົນຊັ້ນຊາວໄຮ່ນາ ຖືສາສະໜາພຸດ ເປັນບຸດຂອງພໍ່ໃຫຍ່ເວີນ ແສນທະວີສຸກ ແມ່ໃຫຍ່ບອນ ແສນທະວີສຸກ ຢູ່ບ້ານມ່ວງໄຂ່. ເດີນໄດ້ຢູ່ບໍ່ເສີນ? ມາບໍ່ລະເສີນນະ? ແມ່ເດີນນັ້ນແຫຼະ ທີ່ບ້ານມ່ວງໄຂ່ ໃຜມາບໍ່ລະ? ບໍ່ ສີເຫຼືອງບໍ່ລະ? ເມືອງບົກ ແຂວງຄຳມ່ວນ. ເພິ່ນມີອ້າຍເອື້ອຍນ້ອງຮ່ວມຄຽງດຽວກັນເຈັດຄົນ ຍິງສາມຄົນ. ເຈັດຄົນ. ຜ່ານມາເພິ່ນຍັງບໍ່ທັນໄດ້ສ້າງຄອບຄົວ ໂອ້ ຢູ່ເປັນໂສດມາຈົນຮອດປັດຈຸບັນ. ມົນເພິ່ນເຂົ້າມາດູຫາ. ພີ່ນ້ອງເອີຍ ແຕ່ອະນິດຈາກໍເປັນທຳມະດາຂອງໂລກມະນຸດ, ຄົນເຮົາເກີດມາມີເກີດແກ່ເຈັບ ແລະ ສູນເສຍໄປ. ແມ່ເດີນ ແສນທະວີສຸກ ມີພະຍາດເຂົ້າມາລຸມເລົ້າເປັນໄລຍະເວລາໜຶ່ງມາແລ້ວ. ທາງຄອບຄົວອ້າຍເອື້ອຍນ້ອງລູກຫຼານ ກໍໄດ້ຕິດຕາມເບິ່ງແຍງ ດູແລນຳໄປປິ່ນປົວນຳແພດໝໍ ປິ່ນປົວດ້ວຍຢາຫຼວງຢາພື້ນເມືອງ ເພື່ອຊ່ວຍເອົາຊີວິດຂອງເພິ່ນໄວ້ຈົນໝົດຄວາມສາມາດ. ຍ້ອນວ່າພະຍາດຂອງຜູ້ກ່ຽວເພີ່ມທະວີຂຶ້ນໄປເລື້ອຍໆ ສຸດທີ່ຈະຊ່ວຍເຫຼືອ ແຕ່ກໍບໍ່ດີຂຶ້ນໄດ້. ຈົນມາຮອດວັນເສົາວັນທີ 1 ເດືອນ 11 2025 ເພິ່ນກໍໄດ້ເສຍຊີວິດລົງໄປໃນເວລາ 2 ໂມງ 20 ນາທີຕອນກາງຄືນ ລວມອາຍຸເພິ່ນໄດ້ 65 ປີ. ການຈາກໄປຂອງເພິ່ນໃນຄັ້ງນີ້ ຄົງເຫຼືອໄວ້ແຕ່ຄຸນງາມຄວາມດີທີ່ເພິ່ນໄດ້ສ້າງໄວ້ກັບລູກຫຼານຍາດພີ່ນ້ອງບ້ານເມືອງຕະຫຼອດມາ. ຕີ 3 ຝັນ ຕີ 3 ກ່ອນ ພີ່ນ້ອງເອີຍ ເປີດໂທລະສັບ ແມ່ເສີນເອີຍ ແມ່ເສີນ ແມ່ເດີນ ແສນທະວີສຸກເອີຍ ພວກເຮົາຂໍວິງວອນສິ່ງສັກສິດທັງຫຼາຍທັງປວງ ເຊິ່ງສະຖິດຢູ່ໃນສາກົນນະໂລກນີ້ ພ້ອມທັງເທບພະເຈົ້າ ເຫຼົ່ານາຄີນາຄາ ທໍລະນີຄຸນນາກ ຈົ່ງພ້ອມກັນມາຊ່ວຍບັນດົນບັນດານ ໃຫ້ດວງວິນຍານຂອງແມ່ເດີນ ແສນທະວີສຸກ ໄປສູ່ສຸຄະຕິດ້ວຍເຖີດ. ແມ່ເດີນ ແມ່ເວີນ ແມ່ເດີນຫັ້ນແຫຼະ. ວິນາທີຕໍ່ໄປ ຂ້າພະເຈົ້າທີມງານບໍລິການເມນສົບ ຂໍອະນຸຍາດຮຽນເຊີນບັນດາແຂກ ບັນດາທ່ານທັງໝົດທີ່ມາຮ່ວມໃນງານຊາປະນະກິດສົບຄັ້ງນີ້ ພ້ອມກັນລຸກຂຶ້ນ ຂໍຮຽນເຊີນ. ທັງໝົດກົ້ມຫົວໄວ້ອາໄລເຖິງດວງວິນຍານຂອງແມ່ເດີນ ແສນທະວີສຸກ ເປັນຄັ້ງສຸດທ້າຍ. ປະຕິບັດ 3 ວິນາທີ. ໜຶ່ງ ສອງ ສາມ ພັກ ພັກ. ຂໍຂອບໃຈ. ອາວາລິວະຫາປູຣາປາຣິປູເຣນຕິສາຄະລັງ ເອວະເມວະອິໂຕ ທິນນັງເປຕານັງອຸປະກະປະຕິ ອິຊິຕັງປັດຖິຕັງຕຸມຫັງ ຂິບປະເມວະສະມິດສາຕຸ ສັບເພປູເຣນຕຸສັງກະປາ ຈັນໂທ ປະນະຣະໂສ ຍະຖາມະນິໂຊຕິຣະໂສ ຍະຖາ. ວິວາສັນຕຸ ສັບພະໂລໂຄ ວິນັສສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອັດຖາສິເມ ອັງຄາສິເມ ຍັນຕິເມ ຕະສະຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ນັນທະມະນຸດສານັງ ນະຫິ ທຸນນັງ ວະ ໂສໂກ ວະ ຈາ ວະ ຈະ ປະລິເທວະນານະຕັງ ເປຕານະມັດທາຍະ ເອວັງ ຕິດທັນຕິ ຍາຕະໂຍ ອາຍັນຈະໂຂ ທັກຂິນາ ທິນນາ ສັງຄະມິ ສຸປະຕິດຖິຕາ ທີຄາຣັນຕັງ ຫິຕາຍະ ສັດຖານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອາຍັງ ນິທັດສິໂຕ ເປຕານະ ອຸສາຈະກະຕາ ອຸລາລາ ພາລັນຈະ ພິກຂຸນັງ ປະຕຸປາທິຕັງ ຕຸມເຫຫິ ປຸນຍັງ ປະສຸຕັງ ປະກັນຕິ. ນີ້ກຳລັງວາງດອກໄມ້ຈັນ ໃນເວລາ 14 ນາລິກາ 35 ນາທີ. ເຮົາຊິບໍ່ຄາດຄິດວ່າບໍ່ຢາກໃຫ້ມີງານ ແຕ່ມີກໍບໍ່ໄດ້ຖິ້ມໄດ້ປະເນາະ ກໍຖືວ່າໄດ້ເບິ່ງໄດ້ແຍງ ຕິດຕໍ່ຫ້ອຍຕາມສິ່ງໃດບໍ່ຈົບ.